ຫົວໜ້າຄອບຄົວເດ້ ເປັນຈັ່ງໃດລະ ນອນມື້ຄືນນີ້? ດີຢູ່. ຫຶ ຝັນດີຢູ່ບໍ່? ໂດຍ. ເອົາ ສະບາຍດີເນາະ ຍາມເຊົ້າ. ເນາະ ໂອ້ ຄືແບບນີ້ເນາະ. ໂດຍ. ເປັນແຕ່ຄົນດຽວ ໄກ່ມາປົກໄມ້ປາຍມັນໄວ້. ເອົາ ເອີ ບາດນີ້ ຫາແນວ ພີ່ນ້ອງເນາະ ເປັນຈັ່ງໃດເດ້ເນາະ ນອນຄືນແລກ ຝັນດີບໍ່ເນາະ ສຳລັບທາງນ້ອງໆເພິ່ນເນາະ ພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າມື້ນີ້ກະເນາະ ຕອນນີ້ກະຢູ່ນີ້ແຫຼະພີ່ນ້ອງເນາະ ກະຕູບຂອງທາງອາເຈືອງ ແລ້ວກະທາງນ້ອງຮັງ. ອັນນີ້ກະຈະມາຢ້ຽມຢາມອັບເດດເບິ່ງນຳກັນເນາະ ເປັນຈັ່ງໃດນອນຄືນແລກ ໄດ້ໂຊກໄດ້ລາບ ໄດ້ຝັນດີບໍ່ພີ່ນ້ອງເອີຍເນາະ. ບັນຍາກາດລົມພີ່ນ້ອງເນາະ ລົມເຢັນ. ເຮືອນລາວນີ້ ໂອ້ ຢູ່ມຸມທ້າຍສຸດນີ້ດີເດ້ພີ່ນ້ອງເນາະ ບໍ່ໄດ້ຢູ່ຕິດກັບອັນນ່າທາງໃນບ້ານ ຕິດຫຼາຍເຮືອນຫັ້ນນະພີ່ນ້ອງ. ອັນນີ້ລາວຢູ່ໂຊນຂ້າງນອກ. ໂອ້ ແມ່ນຫຍັງນະ ຄືມີບາດແຜເດ້? ຫຍັງຄືມັກເຈັບຫົວແທ້ນີ້ພີ່ນ້ອງເນາະ. ຫຼືວ່າເຈັບຫົວເລັກໆນ້ອຍໆ ກໍຕິດໃສ່ບໍ່ ຫຼືວ່າແນວໃດເນາະ. ເອົາເນາະ ດຽວມາເບິ່ງນຳກັນເນາະ ນອນຄືນແລກໄຂ້ປ່ວຍເລີຍບໍ່ ຫຼືວ່າແນວໃດ ອັນນີ້ພີ່ນ້ອງເອີຍ. ໂອ້ຍ ເອົາເນາະ ແນ່ນອນເນາະ ຕ້ອງຖາມຫົວໜ້າຄອບຄົວເດ້ ເປັນຈັ່ງໃດລະ ນອນມື້ຄືນນີ້? ດີຢູ່. ຫຶ ຝັນດີຢູ່ບໍ່? ໂດຍ. ເອົາ ສະບາຍດີເນາະ ສະບາຍດີຍາມເຊົ້າ. ໂດຍ. ເປັນອີກມື້ໜຶ່ງເນາະ ຖືວ່າເປັນມື້ທີສອງແລ້ວມື້ນີ້ເນາະ. ໂດຍ. ທີ່ຈະນອນຢູ່ນີ້ພີ່ນ້ອງເອີຍ. ບໍ່ໄດ້ຝັນເຫັນຫັ້ນເຫັນນີ້ບໍ່? ບໍ່ ຫຼັບຊື່. ຫຼັບຊື່ໆ. ໂດຍ. ໂອ້ ເບິ່ງເນາະ ສິ່ງທີ່ເຮົາມອງເຫັນຕອນນີ້ ຮຽບຮ້ອຍແລ້ວປະຕູ. ໂດຍ. ລັອກໄດ້ແຫຼະ? ໄດ້. ວ້າ ທາງໃນກໍລັອກໄດ້ ທາງນອກກໍລັອກໄດ້ ຖືວ່າປອດໄພຫາຍຫ່ວງເນາະ. ໂດຍ. ໃນການທີ່ຈະຄົນມາຮື້ມາຫຍັງເນາະ. ໂດຍ. ເຮັດແລ້ວແຕ່ຈັກໂມງອັນນີ້ນະລະ? ເຮັດມື້ວານນີ້ເລີຍ. ເຮັດແລ້ວແຕ່ມື້ວານນີ້ເລີຍບໍ່ນີ້? ໂດຍ. ອໍ ເດືອດເນາະນີ້ເນາະ. ໃສນະ ລອງເບິ່ງຢູ່ຫາ. ເນາະ ໂອ້ ຄືແບບນີ້ເນາະ. ໂດຍ. ອັນນີ້ກໍລະບຽງນີ້ເນາະ ເບິ່ງ. ເອົາ ນ້ອງຮັງເປັນຈັ່ງໃດ ຄືວ່ານັ້ນບໍ່ ໄຂ້ບໍ່? ໂດຍ ເປັນໄຂ້. ເຈັບໄຂ້ປ່ວຍເນາະ. ໂດຍ. ແໜ້ນດີຢູ່ລະບໍ່ ໂຕນີ້ນະ? ແໜ້ນ. ເອົາເນາະ ຈັ່ງໃດເຂົາຈະວ່າຊິເຮັດແບບມັນລະບຽງແບບຫຍັງ ເຂົາກໍຮ້ອງຕົວຈັບນະ ແບບນັ້ນບໍ່ໄດ້ບໍ່? ເຮັດແບບນີ້ຫວາ? ເຮັດລາວນັ້ນລະ ມັນຄືຈໍ້ໂພດຕິ? ແມ່ນ. ຖານມັນຈໍ້ໂພດເນາະ. ໂດຍ. ຊ່ຳນີ້ກໍໄດ້ແລ້ວ ໄດ້ແລ້ວນີ້ກໍເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳຢູ່ນີ້ເດີ ນີ້ເນາະ. ໂດຍ. ເອົາ ນີ້ແຫຼະ ຊະໜຶ້ງຢູ່ນີ້ແຫຼະກ່ອນເນາະ. ນັ້ນແຫຼະ ຕອນທີແລກວ່າຢາກໃຫ້ໄປປຸກພຸ້ນ ມັນຄືຂ້ອຍແທ້ເນາະ. ໂດຍ. ຢູ່ເຮັດກິນກໍຄືວ່າບໍ່ຄັກແບບໜຶ່ງພີ່ນ້ອງ ຢູ່ຖ້ຳຢູ່ເຫວໂພດ. ສຸມເຂົ້າແມ່ໄຟລະ ລາງເທື່ອມີແນວຈຶແນວຫຍັງ. ຫ່ວຍ ຕິດງ່າຍບໍ່ພື້ນນີ້ນີ້? ໂດຍ ຕິດງ່າຍ. ເອີ ເນາະ ໄມ້ຫຍັງອັນນີ້ ບໍ່ເຄີຍເຫັນແທ້ນີ້. ໄມ້ຫວຽດເຂົາເຮັດທູບຕົວນີ້. ໄມ້ຫວຽດເຮັດທູບ? ໂດຍ. ໄມ້ອັນນີ້ບໍ່? ໂດຍ. ອໍ ເບິ່ງກະເປືອຍໆ ຄືກະດາດນີ້ເນາະ. ໂດຍ. ເບິ່ງຊຸມໄປແລ້ວມັນດັງ. ບໍ່ ໄມ້ອັນນີ້ມັນເຫັນຫຼາຍຢູ່ເດ້ ນຳໝູ່ບ້ານແຕ່ລະບ້ານນີ້ເນາະ. ໂດຍ. ເຂົາເຈົ້າມັກອັນນີ້ນີ້. ເອົາ ອັນນີ້ຕົ້ມນ້ຳເຮັດຫຍັງເກາະ? ນ້ຳແຊ່ ແຊ່ນົມ. ອໍ ນ້ຳຕົ້ມນົມໃຫ້ທາງນ້ອງພະລັກແລ້ວເນາະ. ໂດຍ. ນະເນາະ ໂອ້ຍ ເຈັບຄໍແທ້ນີ້ ເບິ່ງກ່ອນ. ເຈົ້າກໍກິນກາແຟຄືກັນຢູ່ບໍ່? ບໍ່. ກາແຟຊົງເປັນຊອງນີ້ໄດ໋. ບໍ່. ເອົ້າ ກິນບໍ່ໄດ້ບໍ່ ຫຼືວ່າບໍ່ໄດ້ກິນເລີຍ? ກິນຢູ່ ແຕ່ວ່າບໍ່ໄດ້ກິນແບບຕະຫຼອດ. ເອີ ເອົາ ເອົາວັດ ເອົາໄວ້ເນາະ ໄປປົກໄມ້ບໍ່? ປົກໄມ້ນີ້ພໍດີເດ້ນີ້ເນາະ. ຄິດວ່າປົກໄມ້ໄວ້ບໍ່ ຫຼືວ່າເອົາໄວ້ໄປຊັ້ນ? ໂດຍ. ໄປເບິ່ງ ຢ້ານ ປົກໄວ້ດີກວ່າເນາະ. ໂດຍ. ເອົາປົກໄວ້ແລ້ວກໍຫາແນວມາຕິງເອົາກໍໄດ້ນະ. ໃສ່ເບິ່ງ ຈັບຊ່ອຍ. ໂອ້ ຍາວຄັກແທ້ເນາະ. ໂດຍ. ບິດຊ່ວງໄມ້ພໍດີເລີຍນີ້. ພີ້ລະ ມາປົກທາງປາຍມັນພີ້. ແຄ່ແນ່ຄົນດຽວໄກມາ ປົກໄມ້ປາຍມັນໄວ້. ເອົາ ໂອເຄ ບາດນີ້ຫາແນວ ນັດໄມ້ຢູ່ໃສເຮົາ? ເອົາໄມ້ມາເຕັງ. ປົກໄປກ່ອນ ຈັກຍາມໃດແລ້ວບາດນີ້ພີ່ນ້ອງເອີຍເນາະ. ເຮັດແຕ່ໄມ້ ເຈົ້າກິນແລ້ວບໍ່ເຂົ້າເຊົ້າ? ກິນແລ້ວ. ໂອ້ ຮຽບຮ້ອຍແລ້ວເນາະ. ດຽວແຕ່ເຊົ້າແຕ່ຊຽວດີເນາະນີ້. ຕື່ນແຕ່ລະມື້ນີ້ຕື່ນແຕ່ຈັກໂມງກໍນ້ອງ? ຕື່ນແຕ່ 5 ໂມງນັ້ນ. 5 ໂມງເຊົ້າ? ໂດຍ. ຫຼືວ່າຕີ 5 ເນາະ? ໂດຍ. ຫຼືວ່າຕື່ນແຕ່ເຊົ້າພີ່ນ້ອງເນາະ. ສຽງ 8 ໂມງ ເຕັມທີ່ 8 ໂມງ. ຕື່ນເຊົ້າຫຼາຍກໍບໍ່ໄຫວ. ເຕັງໄວ້ກ່ອນ ປົກປິດກັ້ນໄວ້. ຫຶ ຫຍັງ ກົບບໍ່? ບໍ່ແມ່ນ. ພໍດີໄດ້ເອົາເຕັງໄມ້ເດ້ ໃຫ້ມັນແຈບແດ່. ປາຍພີ້ແຫຼະ. ພີ້ ເອົາມາເຕັງປາຍມັນພີ້ ເຊື່ອງ. ໂດຍ. ເຕັງໝ່ອງນີ້ພໍດີແລ້ວ ໃຫ້ໄມ້ມັນຢຸດລົງແດ່ຈັກໜ້ອຍ. ແລ້ວເຮັດຈັ່ງໃດ? ໃຊ່ ປຸງໄດ້ຍາວຊິບໍ່? ແບບນີ້ບໍ່? ຢ້ານມັນໄຫຼ. ບໍ່ ເຮັດຊິໄດ້. ມັນນີ້ຫວາ? ເອີ ເອົາຊຸກຂຶ້ນມາ. ເອີ ເດ້ ເອົາ ໄດ້ແລ້ວ ນີ້ກະຄັນຄົນບໍ່ມາຊຸກເນາະ. ໂດຍ. ຄັນວ່າຄົນຊຸກນີ້ ມັນຊິແໜ້ນຊ່ຳໃດກໍໄປຄືເກົ່າເດ້ເນາະ. ໂດຍ. ອັນ ມັນຫຍັງນະ ໄມ້ເສົາມັນຄືເປັນຢາງອອກແນວນັ້ນນະ? ບໍ່? ທຽນ. ຮະ? ທຽນ. ອໍ ໂອ້ຍ ຂ້ອຍຕົກໃຈເບິດ. ຫຍັງ ມັນຄືມີອັນນີ້? ຂ້ອຍນຶກວ່າຢາງອັນເສົານີ້. ບໍ່ແມ່ນ. ເຈົ້າບໍ່ຈູດນີ້ນະ? ແມ່ນ. ໂອ້ ເອົາ ຄືມີຂອງພວກນີ້ລະ? ມີໃຫ້ແບບ ໃຫ້ມັນກິນ ໃຫ້ມັນດື່ມ. ອັນນີ້ອັນແບບບອກເຈົ້າທີ່ເຈົ້າທາງນີ້ບໍ່? ໂດຍ. ໂອ້ ດີໂລບໍ່ນີ້ນະ? ແມ່ນ. ມີຈັກອັນນີ້ນະ? ປະມານ 12. 12. ໂດຍ. ແລ້ວກໍນົມກ່ອງໜຶ່ງເນາະ? ໂດຍ. ເອີ ເອີ ເສົາເຮົາເປັນຈັ່ງໃດອັນນີ້ເນາະ? ຕົວນີ້ຢາກຕິດກາບນີ້ຈັກໜ້ອຍ ໄດ້ຢູ່ ມັນຄືນ້ຳມັນແຫ້ງເນາະ ເອົານ້ຳມາຫົດແດ່ຈັກໜ້ອຍເດີລະ. ໂດຍ. ມີບໍ່? ອັນຈະວ່າມັນຖືກນ້ຳແລ້ວມັນມອດບໍ່ກິນໃຊ່ບໍ່ ເຈົ້າວ່ານະ? ແມ່ນ. ໄມ້ຕົວນີ້ແຫຼະມອດກິນ. ມັນຕິດໝອກເລີຍ ຕິດກາບໜ້ອຍໜຶ່ງ. ນີ້ກໍຊິບໍ່ປານໃດດອກ ມີລຳດຽວຫັ້ນແຫຼະ. ໂດຍ. ແຕ່ກິນກໍກິນບໍ່ຫຼາຍດອກ. ເອົານ້ຳຫົດກ່ອນ. ນ້ຳມາລອງເບິ່ງຢູ່ຫັ້ນເນາະ ເອົາບົວໃສ່ລົງໄປຫຍັງ. ໂອ້ຍ ອັນນີ້ເຮົາຊິໄດ້ກິນຢູ່ບໍ່ນີ້ເນາະ? ເອົາໄປເອົາມາເບິ່ງ ມັນຄືຫ່ຽວຄືຕາຍແທ້ນີ້. ມັນຄືເດືອງແລ້ວຫຼະເນາະ. ໂດຍ. ຫ່ຽວແລ້ວຕົວນີ້. ພວກໝາກຫຸ່ງນີ້ ໂອ້ ຍາກແຫຼະພີ່ນ້ອງເນາະ. ປູກຫຼອກແຄນີ້ຊິໄດ້ຢູ່. ໃຊ້ຫົດແຫຼະ. ໂດຍ. ຊິຫົດໝ່ອງລຸ່ມໄປ ໝ່ອງຕົວລຸ່ມໄປ. ໝົດນ້ຳແລ້ວ. ກະຖັງອັນນັ້ນເດ້ ຂອງນ້ອງອອນໄດ້ໄປຢືມຂອງລາວກ່ອນໄດ້ບໍ່? ເຂົາເຈົ້າເປີດມາຢູ່ ເຫັນບໍ່? ເອົາໜ້ອຍໜຶ່ງ. ໃສ? ລາວເອົາເມືອແລ້ວ. ຮະ? ລາວເອົາເມືອແລ້ວ. ເອົ້າ ຫົດແລ້ວເອົາເມືອມື້ວານເລີຍບໍ່? ໂດຍ. ອ້າວ ມີນ້ຳຊ້ຳບາດ. ນ້ຳກໍເບິດແລ້ວເນາະ. ໂດຍ. ບາດນີ້ເຮົາຊິໄປຕັກເອົານ້ຳຢູ່ໃສບາດນີ້ມາໃຊ້ລະ? ຕັກນ້ຳກິນ ເຮົາຊິເອົາ ມື້ກີ້ນີ້ເຮົາມາເອົາລົດໃນເຮືອນພໍ່ ວ່າຊິໄປຕັກນ້ຳ. ຢູ່ໃສນະ? ຢູ່ຫ້ວຍພຸ້ນແຫຼະ. ໝ່ອງຫ້ວຍ ໝ່ອງໄປພຸ້ນບໍ່? ໂດຍ. ບໍ່ ໝ່ອງໃໝ່. ໄປໝ່ອງໃໝ່ບໍ່? ໂດຍ. ອໍ ນີ້ເຈົ້າຊິໄປຕັກນ້ຳກິນບໍ່? ໂດຍ. ໃຊ້ອັນຕຸກ ກະຕຸກນ້ຳ ກະຕຸກຫຍັງຢູ່ໃສຊະ? ຢູ່ໃນ ຕຸກນ້ອຍໆ ນ້ອຍໆ. ຕຸກນ້ອຍໆ ບໍ່? ໂດຍ. ຫານ້ຳກິນເນາະ. ໂດຍ. ບໍ່ໄດ້ໄກປານໃດບໍ່? ໄກແຫຼະ. ມັນຂີ່ລົດໄປນີ້ກໍໄດ້ຢູ່ເນາະ? ໂດຍ ໄດ້. ເອົາ ເບິ່ງກ່ອນ ຈັງເທື່ອບໍ່ຊຽງອັນມີເວລາ ດຽວຈັງເທື່ອຊິໄປເດີ. ໂດຍ. ໄປເບິ່ງນຳກັນ ພີ່ນ້ອງຕິດຕາມປ່ຽນບັນຍາກາດນຳກັນອີກເນາະ. ໂດຍ. ໂອ້ ນີ້ເອົານ້ຳຫົດເນາະ. ໂດຍ. ຈະວ່ານະ ນີ້ແດ່ຈັກໜ່ອຍ. ມັນຊິແຂງຢູ່ດອກເສົາປູນນີ້ເນາະ. ໂດຍ. ເປັນໄມ້ເປັນຫຍັງກະປົກໄວ້ນີ້ແຫຼະບາດນີ້ ນີ້ໄດ໋ ປິດກັນໄວ້ຫັ້ນແຫຼະ ແລ້ວຈັ່ງວ່າຈັ່ງອັນນັ້ນກັນ. ກໍໄຜ່ນີ້ ຄັນວ່າມີແນວໃຊ້ນີ້ ເຮົາຈັ່ງອັນນັ້ນເນາະ. ໂດຍ. ຕັດອອກເລີຍ ໃຫ້ມັນໂປ່ງຂຶ້ນມາໃໝ່. ເອົ້າ ທູບໃຜສະຈູດນັ້ນນະ? ທູບເຮົາໝົດ. ເຈົ້າບໍ່ໄດ້ຈູດບໍ່? ຍັງ. ເອົ້າ ອອກແລກກ່ອນຈຶ່ງຈູດ. ອໍ ຫ້ວຍ ມັນຊິບໍ່ເຫ່ຍກ່ອນບໍ່? ໂດຍ. ບໍ່. ທູບຈູດເລກບໍ່ ນີ້ເພິ່ນຮ້ອງນະ? ໂດຍ. ຢ້ານມີຄົນເຫັນເຂົາຈັບໄປເດ້. ບໍ່ດອກ ເບິ່ງເອົາ. ເອົາ ໄປ ໄປພຸ້ນລະ. ໝົດແລ້ວນ້ຳເຈົ້ານີ້ເນາະ. ໂດຍ. ເດືອດແລ້ວນີ້. ນອນບໍ່ພະລັກ? ແມ່ນ. ຫ້າງ ຢູ່ສອງ. ເຈັບຕີນ. ເປັນຫຼ່ຽມເລີຍເນາະ. ໂດຍ. ຫຼັກມັນຕ້ອງມີແນວແລ່ນຂອບແລ່ນຫຍັງເນາະ. ໂດຍ. ເທິງໆ ໄປເດ້ນີ້ ກໍເປັນຫຼ່ຽມເນາະ. ໂດຍ. ໄປ. ຍ່າງໄປຍ່າງມາ ມັນກໍເຫຼື້ອມເອງມັນດອກເນາະ. ໂດຍ. ບໍ່ໄດ້ໜາວບໍ່ລະ? ບໍ່. ລົມພັດລົມຫຍັງຊົງຊິໂອເຄຢູ່ດອກເນາະ. ໂດຍ. ເພາະຜ້າກະຈາດນີ້ ໂອ້ ມັນເກັບຄວາມ ອັນນີ້ຄັນຊິເວົ້າກະ ເວລາລົມພັດມານີ້ ໂຕນີ້ກັ້ນໄດ້ຫຼາຍ ໄດ້ດີເດ້ນີ້. ໂດຍ. ກະຈາດນີ້. ນີ້ຕົວເທິງນີ້ ຕົວນີ້ຫຼ່ຽມຄັບ ປານອອກອີກຈັກໜ້ອຍ ສັ່ງສອນ. ອັນມານອນຢູ່ນີ້ກໍທັງອັນພໍ່ກັບແມ່ເຈົ້າກໍຍັງບໍ່ໄດ້ມານີ້ຈັກເທື່ອນະເນາະ. ໂດຍ. ເຫັນລາວຍ່າງມາຫຼິ້ນນຳຢູ່ມື້ນະ ແມ່ເຈົ້າມື້ນະ. ໂດຍ. ພໍ່ເຮົາກໍມາແລ້ວ ມື້ຄືນ ມື້ວານນີ້ ແມ່ນ ມື້ຄືນມື້ວານນີ້ແຫຼະ ພໍ່ເຮົາມາ. ມາຢູ່ ມາຕອນຊຸມອ້າຍບໍ່ຢູ່ນະ. ໂດຍ. ມາຕອນຊຸມອ້າຍຢູ່ກໍໄຄຢູ່ ພໍໄດ້ຖາມຂ່າວ ຖາມຂ່າວລາວເປັນຈັ່ງໃດ ລູກເຕົ້າມາຢູ່ນີ້ດີໃຈນຳບໍ່ ພໍຊິໄດ້ຖາມຫັ້ນແຫຼະ ລາວບັດບໍ່ມາ. ໂດຍ. ວ່າຢາກຖາມຄວາມຮູ້ສຶກທັງຜູ້ເປັນພໍ່ເປັນແມ່ຫັ້ນແຫຼະເນາະ ລູກເຕົ້າຕົວເອງ ເພິ່ນໃຫ້ເພິ່ນຊົດຊ່ອຍຫັ້ນນະ ຢາກໃຫ້ ມື້ແລງກ່ອນ ມາຢາມນຳ ມື້ແລງໃຫ້ພໍ່ມາຫາ. ຕອນນີ້ລາວຢູ່ເຮືອນຢູ່ບໍ່ຊະ? ລາວໄປແລ້ວ ໄປແລ້ວເນາະ. ໂດຍ. ຊ່ວງແລງໆ ເນາະ. ໂດຍ. ມາຢ້ຽມມາຢາມມັນແຫຼະ ທີ່ດິນແປງໃໝ່ລູກເຕົ້າມາເບິ່ງຫັ້ນແຫຼະ. ລາວບໍ່ໄດ້ຢູ່ເຮືອນເລີຍ. ໄດ້ແລ້ວເນາະ. ໂດຍ. ໂອ້ ນີ້ເອົາແມ່ເຈິງນີ້ ປົງແມ່ນ້ຳເຈົ້ານີ້ ເລືອດແຮງເດ້ ບຸຍເລີຍ. ຊົງນົມເນາະ. ໂດຍ. ແຊ່ນເຕົ້າອັນນັ້ນຢູ່ໃສຊະ? ນີ້. ເອີ ເອົາເຕົ້າອັນນັ້ນມາຍິນໃສ່ ເຕົ້າດອກເກັບນ້ຳ. ເພິ່ນຍັງໃຊ້ດີຢູ່ນີ້ກະເນາະ. ໂດຍ. ເຕົ້ານ້ຳນີ້ຊື້ໃຫ້ລາວນີ້ ຄັກເດ້ນີ້ ລົງນ້ຳນີ້ເບິດມື້ເນາະ. ໂດຍ. ໂຊນແຖວນີ້ຫາໃສ່ກັບດູ ຊ່ວງຊິມີຕະຫຼາດບໍ່ມີບໍ່? ມີ ແຕ່ວ່າແບບຄືເຮົານີ້ ແບບກິນໜູແຖວນີ້ມັນເປັນໄຂ້. ເອີ ມັນເປັນຫຍັງນະ? ໜູໃກ້ບ້ານນີ້ຊິບໍ່? ໂດຍ. ເຮົາກິນໜູແບບບໍ່ສະອາດ ມັນເປັນໄຂ້. ຄັນຊິວ່າກໍໜູຕິດບາງບ້ານແບ້ນມັນບໍ່ສະອາດເນາະ. ໂດຍ. ເຮົາກິນໜູແບບຢູ່ແຖວ ຢູ່ໂຄກຢູ່ດົງແບບໃຫ້ສຸດຈາກໝູ່ບ້ານເລີຍເນາະ. ໂດຍ. ໜຶ່ງເຈັບໄຂ້ ສອງມາກະເຈັບຄໍອີກ. ຄືນນີ້ກະຜູ້ໄປການສາມສີ່ຄົນ ການຢູ່ພູ ມີແຕ່ໜູຫວາຍເຂົາໄດ້. ຕາຍ ຄັກແທ້ເນາະ. ໂດຍ. ໜູຫວາຍເດ້ຄັກອັນນີ້ ມີຈີ່ເຜົາຢູ່ນີ້ ໂອ້ຍ ຄັກເດ້ນີ້. ໂດຍ. ເນາະ. ເອົາ ໂອເຄ ດຽວຈັບອັນນີ້ໃຫ້ ບໍ່ໄດ້ຊື້ຫຍັງມາເດ້. ໂດຍ. ໄປ ມາຍ່າງມາພີ້ກ່ອນກໍໄດ້ ມາເບິ່ງວິວຢູ່ນີ້ກ່ອນ. ໄຄແນ່ມື້ນີ້ກະແດດອອກເນາະ. ໂດຍ. ແດດອອກແລ້ວກະຮູ້ສຶກວ່າອາກາດກໍຄືວ່າຮ້ອນໆແດ່ຈັກໜ້ອຍນະພີ່ນ້ອງ ວ່າມື້ຊືນມື້ກ່ອນນີ້ບໍ່ເຢັນແຮງ ນ້ຳມູກຈົນໄດ. ໄປເນາະພີ່ນ້ອງ ກະແວະມາຢ້ຽມມາຢາມ ນຳຂ່າວເບິ່ງນຳກັນ ນອນຄືນແລກເນາະ ນອນຄືນແລກ ນອນຫຼັບຝັນດີເນາະ. ໂດຍ. ແຕ່ວ່າເຮືອນນີ້ຢາກຢູ່ນອກໆໝູ່ແດ່ຈັກໜ້ອຍເນາະ. ໂດຍ. ແຕ່ເວລາອັນຕົກກາງຄ່ຳກາງຄືນມາກະ ເຈົ້າກໍບໍ່ໄດ້ໄປໃສດອກວ່າ? ໂດຍ ບໍ່ໄດ້ໄປໃສ. ຄຳວ່າລູກເມຍຢູ່ເຮືອນກໍໃຫ້ເຂົາເຈົ້າລັອກຫຍັງຈັບດີເນາະ. ໂດຍ. ຫາຢູ່ຫາກິນຈັ່ງຊີ້ນະ ເພາະວ່າເຮົາຍົກຍ້າຍມາທີ່ດິນແປງໃໝ່ນີ້ກະ ເຮົາບໍ່ຮູ້ເລີຍວ່າມັນຊິເປັນຈັ່ງໃດເນາະ. ໂດຍ. ຄັນວ່າມີຮົ້ວອ້ອມຮອບເບິດນີ້ກະ ຕາໜ່າງຄາຍໄປຊີ້ນະ ກະຊິມອງໄປກະຄວາມປອດໄພກະຊິເປັນອີກແນວທາງໜຶ່ງເນາະ. ໂດຍ. ອັນນີ້ມັນຍັງໂລ່ງເບິດເລີຍເດ້ພີ່ນ້ອງເອີຍເນາະ. ມາຊະເນາະ ດຽວຈັ່ງມາຕໍ່ກັນເນາະ ດຽວຄລິບໜ້າ ດຽວທາງພໍ່ນ້ອງເປວແຈ້ງພີ່ແຈ້ງນ້ອງນຳກັນ ສຳລັບທາງຍອດສົມທົບບ້ານຂອງທາງອາເຈືອງເນາະພີ່ນ້ອງເນາະ. ຄລິບນີ້ມາຖາມຝັນເນາະ ຄັນຊິເວົ້າກໍບໍ່ຝັນຫຍັງເລີຍພີ່ນ້ອງເອີຍ ນອນຝັນສະບາຍເນາະ ຄັນຊິເວົ້າ. ໂດຍ. ເອົາເນາະ ດຽວຄລິບນີ້ທາງໝູ່ຊຽງກັບທາງອັນອາເຈືອງລາພີ່ລານ້ອງໄປກ່ອນເນາະ ດຽວມາພົບມາເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.